ມາ ມາ ມາກິນເຂົ້າທຸກຄົນ. ແກງໄກ່ໃສ່ໝາກຫຸ່ງທຸກຄົນ. ອ້າວ ກາບທັກທາຍສະບາຍດີພີ່ນ້ອງຊາວລາວ ແລ້ວກໍສະຫວັດດີພີ່ນ້ອງຊາວໄທ ຫຼືຕ່າງປະເທດກໍດີ. ມື້ນີ້ກໍບໍ່ມີຫຍັງຫຼາຍທຸກຄົນເອີຍ ພາທຸກຄົນໄປມັດເຂົ້າກ່ອນທຸກຄົນເອີຍ. ເຂົ້າທີ່ກ່ຽວໄດ້ມື້ໜຶ່ງສອງມື້ແລ້ວກໍມັດທຸກຄົນເອີຍ ຖືວ່າມັນຫ້າວແລ້ວກໍມັດທຸກຄົນເອີຍ. ຖືວ່າເຂົ້າຊົມແລ້ວກໍຢ່າລືມທຸກຄົນ ຮັກແພງກັນຄືເກົ່າ ຢ່າຖິ້ມຢ່າປະ ຢ່າລະຢ່າໄລ່ທຸກຄົນເດີ. ຖືວ່າເຂົ້າຊົມແລ້ວກໍຝາກຕິດຕາມຊ່ອງໃຫ້ເດີທຸກຄົນເດີ. ຕິດຕາມຮັບຊົມແລ້ວກໍຂໍຂອບຄຸນຂອບຄຸນທຸກຄົນເດີ. ກໍບໍ່ມີຫຍັງ ມີແຕ່ຄຳຂອບຄຸນ ຂອບຄຸນຂອບຄຸນທຸກຄົນເດີ. ຫຼືວ່າເບິ່ງຄລິບໃຫ້ທຸກຄົນ ຖ້າຫາກວ່າຂ້ອຍເຂົ້າຊົມທຸກຄົນບໍ່ທັນເວລາ ກໍຂໍໂທດຂໍອະໄພທຸກຄົນເລີຍ. ເພາະວ່າຊ່ວງນີ້ຂ້ອຍກໍຄືທຸກຄົນເຫັນແຫຼະ ຖືວ່າເຂົ້າສູ່ລະດູເກັບກ່ຽວເຂົ້າແລ້ວ ຖືວ່າເວລາກໍມີສ່ວນໜ້ອຍທຸກຄົນເລີຍ. ຫາເວລາລົງຄລິບນີ້ກໍຍັງທັງຍາກທຸກຄົນເລີຍ. ຖືວ່າມື້ນີ້ກະພັນລະຍາກໍໄປກ່ອນແລ້ວທຸກຄົນ ຂ້ອຍກະລົງຄລິບ ແຕ່ໄດ້ໃຊ້ເວລາດົນລົງຄລິບທຸກຄົນ ສັນຍານເນັດບໍ່ດີ ກໍເລີຍໄດ້ໃຫ້ພັນລະຍາກັບລູກຊາຍໄປກ່ອນ. ມາແລ້ວກໍໄປທຸກຄົນເດີ ໄປລຸ້ນໄປຊົມເບິ່ງການມັດເຂົ້ານີ້ກໍເປັນຈັ່ງໃດ ກໍໃຫ້ທຸກຄົນໄປຊົມໄປເບິ່ງທຸກຄົນເດີ ເປັນຈັ່ງໃດ ຢູ່ສວນໝ່ອງເກົ່າເບິດທຸກຄົນເດີ. ມາຖຽງນີ້ກໍ ກ່ອນອື່ນທຸກຄົນເດີ ລືມທຸກຄົນເດີ ວ່າຊິໄດ້ກ່ຽວເຂົ້າ ວ່າຊິໄດ້ມັດເຂົ້າ ແຕ່ບໍ່ໄດ້ມັດທຸກຄົນເດີ ຕາມຄວາມຄິດນີ້ ຍັງບໍ່ທັນໄດ້ເຮັດຮາງເຂົ້າທຸກຄົນເດີ. ທຳຮາງເຂົ້າກ່ອນ ເຮັດຮາງເຂົ້າກ່ອນຈຶ່ງມັດທຸກຄົນເດີ. ຖືວ່າເອົາໄມ້ນີ້ໄປເຮັດຮາງເຂົ້າຢູ່ພຸ້ນທຸກຄົນເດີ ຢູ່ບ່ອນກາງສວນພຸ້ນທຸກຄົນເດີ. ເອົາ ແລ້ວກໍແບະໄມ້ໄປກ່ອນທຸກຄົນເດີ. ຖືວ່າແບະໄມ້ທຸກຄົນເດີ ແບະໄມ້ໄປປະບ່ອນຂ້ອຍເວົ້າຄືນີ້ທຸກຄົນເດີ ຄືປະມານນີ້. ເອົາ ມາແບະໄມ້ຊ່ອຍເດີທຸກຄົນເດີ. ຖືວ່າໜັກເຕີບທຸກຄົນເດີ ຖືວ່າບໍ່ທຳມະດາ ໄມ້ກໍໄດ້. ຢູ່ປະນີ້ທຸກຄົນເດີ ກໍປະມານນີ້ລະ. ຖືວ່າຄັນບໍ່ເຮັດຮາງ ກໍຢ້ານຝົນຕົກທຸກຄົນເດີ ຢ້ານຝົນຕົກຫ້ຳ ວ່າງ່າຍໆຊະ. ອັນນີ້ຄືແຍງທຸກຄົນເດ້ ແຍງກໍບໍ່ໜັກປານໃດທຸກຄົນເດ້ ແຍງອັນມາປູເຂົ້ານີ້ແຫຼະທຸກຄົນເດ້. ເອົາ ບາດນີ້ກໍຫາໄມ້ມາຫ້ອງກ່ອນທຸກຄົນ ບາດນີ້ເອົາໄມ້ມາຫ້ອງໃສ່ແຖວນີ້ແຖວນີ້ ແລ້ວກໍໃສ່ ແລ້ວກໍແຍງປູທຸກຄົນເດ້ ປະມານນີ້. ຫາໄມ້ທຳມະດາທຸກຄົນເອີຍ. ໄມ້ກໍໄມ້ແບບນີ້ທຸກຄົນ ເອົາມາຫ້ອງອັນນີ້ລະ ສາມ ສີ່ ຫ້າອັນທຸກຄົນ ປະມານນີ້ລະ. ຍາກທຸກຄົນເອີຍ ເປັນຄົນຊາວໄຮ່ຊາວນານີ້. ຖືວ່າໄມ້ກະປະມານນີ້ທຸກຄົນ ກະຊິເລີ່ມຕົ້ນທຳຈັ່ງໃດຕໍ່ກໍເບິ່ງໄປນີ້ທຸກຄົນເດີ. ນັ້ນທຸກຄົນເອີຍ ຕະປູ ກໍເລີຍທັບຕະປູທຸກຄົນເດີ ປະມານນີ້. ເອົາ ບາດນີ້ກະ ອັນນີ້ທຸກຄົນເອີຍ ປະມານນີ້. ປະມານນີ້ທຸກຄົນເອີຍ. ໂອ້ຍ ໜັກທຸກຄົນເອີຍ. ນີ້ມາຍະລູກທາດອັນນີ້. ສຸກເສີນທຸກຄົນເອີຍ ເຮັດຫຍັງກໍໄດ້ ທຸກຢ່າງບໍ່ໄດ້ມາຢ່າງງ່າຍໆ ໄດ້ໂດຍນ້ຳພັກນ້ຳແຮງຈິງໆ ທຸກຄົນເອີຍ. ບາດນີ້ທຸກຄົນ ມານີ້ທຸກຄົນ. ປະມານນີ້. ແລ້ວຢູ່ນີ້. ນີ້ຍ່າງວົນໄປວົນມາຢູ່ນີ້. ແຕ່ໃຫ້ມັນຄັກແທ້ກໍບໍ່ຄັກປານໃດທຸກຄົນເດີ. ຫຼັງຈາກນັ້ນກໍແກະແຍງກ່ອນທຸກຄົນເດີ ແກະຕະຂ່າຍກ່ອນ ປູມັນກ່ອນທຸກຄົນເດີ ປູມັນແລ້ວມັນຈະເປັນຈັ່ງໃດ ໃຫ້ຄັກແທ້ກໍບໍ່ຄັກທຸກຄົນ ສຸກເສີນທຸກຄົນເດີ. ທຸກຄົນ ເອົາເຂົ້າໃສ່ບໍ່ລະ ມັນຈະນັ້ນທຸກຄົນເດີ. ຍ່າງໄປຍ່າງມາກໍຄ່ຳເລີຍທຸກຄົນເອີຍ. ໃຫ້ແຍງລື່ນທຸກຄົນເດີ ໃຫ້ແຍງລື່ນໃສ່ ເອົາໂຄກຂຶ້ນໄປໃນນີ້ເລີຍ ປະມານນີ້ນະ. ເຂົ້າກໍບໍ່ແມ່ນສັ້ນຫຼວງຫຼາຍທຸກຄົນເດີ ທຸກຄົນເຫັນແລ້ວລະ ປະມານນີ້. ຖືວ່າລຽບຮ້ອຍທຸກຄົນ ບາດນີ້ກະບໍ່ສົມບູນປານໃດທຸກຄົນເດີ ກໍປະມານນີ້ລະ. ເຮັດກະລອກກອກແກກທຸກຄົນນະ ຍັງເຫຼືອແຕ່ມັດທຸກຄົນບາດນີ້. ເບິ່ງຕອນແລງຊິໄດ້ທັນໄດ້ມັດບໍ່ ຫຼືວ່າມັດກໍຊິເປັນຄລິບໜ້າບໍ່ ຈັ່ງໃດທຸກຄົນ ຂ້ອຍກໍຍັງບໍ່ທັນຮູ້. ດຽວນີ້ກໍມືດຝົນຢູ່ທຸກຄົນ ແດດຢູ່ ແຕ່ວ່າຮ້ອນເອົ້າທຸກຄົນເດີ. ພັນລະຍາຂ້ອຍລະກ່ຽວເຂົ້າ ເຂົ້າກໍຍັງບໍ່ທັນແລ້ວທຸກຄົນເດີ ມັດກ່ອນ. ເປັນຈັ່ງໃດກໍລໍລຸ້ນລໍຊົມທຸກຄົນເດີ. ປະມານນີ້. ຫຼັງຈາກອັນເຮັດຫານເຂົ້າແລ້ວ ຫານເຂົ້າແລ້ວກໍຂຶ້ນມາທຳເມນູກ່ອນທຸກຄົນເດີ ກິນເຂົ້າກິນນ້ຳກ່ອນ ໄປທາງໃດຕໍ່. ເມນູມື້ນີ້ກໍບໍ່ມີຫຍັງຫຼາຍທຸກຄົນເດີ ຖືວ່າແກງໄກ່ປ່າເດ້ທຸກຄົນມື້ນີ້ໄດ໋ ຖື ມານນີ້ທຸກຄົນເດີ ໄກ່ປ່າຖືກກັບດັກທຸກຄົນເດີ ໄປວານນີ້. ບໍ່ວ່າຫຼາຍຈະຫາທຸກຄົນເດີ ຕັກເຂົ້າຕັກແກງແລ້ວກໍກິນເຂົ້າແລ້ວກໍ ຊິທຳຍັງໄງຕໍ່ກໍບໍ່ຮູ້ທຸກຄົນເດີ. ແກງໄກ່ປ່າໃສ່ມະລະກໍທຸກຄົນເອີຍ ຖືວ່າໜ້າກິນຂະໜາດທຸກຄົນມື້ນີ້. ມື້ນີ້ກໍມະທ້ອງທຸກຄົນເດີ. ບໍ່ວ່າຫຼາຍຢ່າງທຸກຄົນ ເມນູປະມານນີ້ທຸກຄົນເດີ ແກງໄກ່ໃສ່ມະລະກໍສຸກທຸກຄົນເດີ. ຊື່ວ່າໝາກຫຸ່ງທຸກຄົນເດີ ປະມານນີ້ ກິນເຂົ້າຢູ່ໄຮ່ຢູ່ສວນທຸກຄົນເດີ. ມາໆ ທຸກຄົນ ມາກິນເຂົ້ານຳກັນທຸກຄົນ. ມາໆໆ ກິນເຂົ້າທຸກຄົນ ແກງໄກ່ໃສ່ໝາກຫຸ່ງທຸກຄົນ. ມາໆໆໆ ທຸກຄົນ ມາກິນເຂົ້າທຸກຄົນເດີ. ມື້ນີ້ມາສາມພໍ່ລູກແມ່ລູກທຸກຄົນເດີ. ລູກຊາຍກາງມາທຸກຄົນ ລູກຊາຍກົກຢູ່ບ້ານລ້ຽງງົວ ໜຶ້ງເຂົ້າ. ສີສັນເປັນຢ່າງນີ້ທຸກຄົນ ນີ້ທຸກຄົນ ໜ້າກິນໝົດທຸກຄົນ. ເຂົ້າສູນທຸກຄົນ ເຂົ້າໂຕໂອ້ຍນະທຸກຄົນ ມັນນະທຸກຄົນເດີ. ເປັນງ່າຍ ງ່າຍດູ ງ່າຍດູທຸກຄົນເດີ. ກິນເຂົ້າຂ້ອຍກໍມັກຄ່ຳຈະມີຜົນ ຄ່ຳນ້ອຍແລ້ວກໍບໍ່ຄັກ ຂຶ້ນກັບຄົນທຸກຄົນເດີ. ສ່ຳນີ້ກ່ອນ. ສຸດຍອດທຸກຄົນເອີຍ. ບໍ່ທຳມະດາ ເຂົ້າກໍຕິດມືທຸກຄົນເດີ ເພາະວ່າບາຍໄມ້ບາຍດິນທຸກຄົນເດີ. ງັດມັນເຂົ້າໄປທຸກຄົນ. ຫຼັງຈາກກິນເຂົ້າກິນນ້ຳແລ້ວ ຫວັງວ່າຊິມັດເຂົ້າກໍບໍ່ໄດ້ມັດທຸກຄົນເດີ ລົມພາຍຸແດ່ ເພິ່ນຢ້ານເພິ່ນກົວແດ່ ກໍເປັນວັນພະແດ່ ພາລູກໆ ແລະ ພັນລະຍາກັບບ້ານກ່ອນທຸກຄົນ ມື້ນີ້ ກໍປະມານນີ້ ຍ່າງກ່ອນທຸກຄົນ. ເລົ່າຄືເກົ່າທຸກຄົນເດີ ກັບບ້ານກໍໄດ້ ປະມານນີ້ທຸກຄົນເດີ. ເອົາ ຄລິບນີ້ກໍເຖິງມາເຖິງຂັ້ນນີ້ກໍຈົບສ່ຳນີ້ທຸກຄົນເດີ. ເຂົ້າຊົມແລ້ວກໍຢ່າລືມທຸກຄົນຮັກແພງກັນຄືເກົ່າ ຢ່າຖິ້ມຢ່າປະຢ່າລະຢ່າໄລ່ທຸກຄົນເດີ. ແລ້ວກໍຝາກຕິດຕາມທຸກຄົນເດີ ຕິດຕາມແລ້ວກໍຂໍຂອບຄຸນຂອບຄຸນທຸກຄົນເດີ ທີ່ຕິດຕາມຮັບຊົມ ແລະ ໃຫ້ກຳລັງໃຈທຸກຄົນເດີ. ເອົາ ເຈີກັນຄລິບໜ້າທຸກຄົນ ສຳລັບຄລິບນີ້ຈົບສ່ຳນີ້ ບາຍບາຍ.